ແວ່ຍາຄູ່ ເອົາລະເມືອ. ໂດຍ ໂດຍ ອັນໂທຫາຍາຄູ່ເພິ່ນ ແມ່ນຍາກວຽກບໍ່ວະ? ເຫັນຢູ່. ໂທຫາເພິ່ນ ເພິ່ນລະບໍ່ຮັບ ຊິເພິ່ນໄປວຽກບໍ່ ຍາຄູ່ກໍໄດ້. ເພິ່ນເອົາເລືອດອອກເດ້ ເອົາເລືອດອອກລະ ມື້ຊືນນັ້ນເພິ່ນກໍໄປເຝົ້າຖົງເລືອດຫັ້ນ ເມື່ອວານນີ້ກໍ ມື້ລູກຊາຍລະບໍ່ໄດ້ມາຈັກຄົນເດ້ນະ. ເອົາເລືອດລູກມັນອອກ. ເອີ ເອົາເລືອດອັນລູກສາວກັບເລືອດຍາຄູ. ເອົາ ຂອບໃຈລູກສາວເດີ ແມ່ອອກນົກເອົາເງິນໃຫ້. ໂອ້ ແມ່ອອກນົກ ດຽວເບີນ້ອຍ ເອົາເບີນ້ອຍໃຫ້ ແມ່ອອກນົກໂອນ. ຢູ່ເຮືອນນັ້ນແຫຼະ. ເອີ ຕາຍ ລູກເຕົ້າມີເງິນຄຳລຳແກ້ວ ຊ່ອຍກາຍົກກາຍະແມ່ ເຮີເປັນຂອງທານແກ້ວທານສິບລູກ ເພື່ອເຄີຍຢູ່ດີມີແຮງ ໄດ້ກິນແຮງລູກຫຼາຍປານ ແຮງຫຼານຫຼາຍຊ້ຳ ເຮີຊື້ໄດ້ຂາຍໝານ ເຮີລ່ຳເຮີລວຍ ຢ່າທຸກຢ່າຍາກ ຢ່າຂາດຢ່າເຂີນ ເຮີແມ່ໄດ້ເພິ່ງພາອາໄສເດີລູກເດີ. ຢູ່ຫັ້ນຫວາ? ເອີ ເອີ ນີ້ກໍເວົ້າແມ່ຍົກ ແມ່ຍົກ ເອີ ແມ່ຍົກອອກແລ້ວ. ເມືອເຮືອນສາ ເມືອເຮືອນເມືອຊານກໍໄດ້. ຂອບໃຈ. ຢູ່ນຳເຂົາ. ເອີ ກໍໄປຫາບໍ່ໄດ້ເດ້. ມາມື້ຫັ້ນກໍມາຮອດລະ ມາເຮືອນໝໍສຸລາຫັ້ນລະ ລະມານີ້ກໍ ມາກໍຍ່າງກໍຍັງບໍ່ເປັນ ສັ່ນໆເຊໆຢູ່ ແລ້ວລະເມືອລະຫັ້ນນະ ເມືອຮອດລະ ໄດ້ມື້ໜຶ່ງ ມື້ສອງກໍຈຶ່ງໄດ້ມາເຊືອເລືອດຫັ້ນ ມາເຊືອເລືອດກໍມາແຕ່ມື້ຊືນ. ເອີ ທີ່ບໍ່ບ້ານ. ມາແຕ່ມື້ຊືນ ມື້ວານນີ້ ມື້ຊືນເຊືອຖົງໜຶ່ງ ມື້ວານເຊືອຖົງໜຶ່ງ ຖົງເລືອດຍາຄູ ເອີ ຖົງເລືອດຍາຄູຊິ ສັນຍານບໍ່ດີ ຖົງເລືອດຍາຄູຊິເຊືອງ່າຍເກາະ ມາຖົງຫຼັງນີ້ຊິບໍ່ລົງ ຖົງຫຼັງນີ້ ໂອ້ ມັນຂຸ້ນແຫຼະ ເປັນອະເລີບໍ່ຮູ້ ໄດ້ຈົນວ່າແຕ່ 2 ໂມງ ຈົນ 6 ໂມງ 7 ໂມງຈັ່ງເມັດ. ໂອ້ ດຽວນີ້ມີແຮງຂຶ້ນບໍ່? ເອີ ມີແຮງຂຶ້ນ ຢາກເຂົ້າຢູ່ເດ້ ກິນເຂົ້າ. ເອີ ເອົາໄຄແລ້ວບໍ່ຕົວນີ້ ແຕ່ວ່າອັນໝໍກໍຄືດຽວນີ້ ບໍ່ຟັງຄວາມອັນໝໍເລີຍ. ໝໍຊິວ່າຟອກລະດີໄດ້ແມ່ ມີໝໍວ່າບໍ່ຟອກກໍໄດ້ ລະບໍ່ຟັງຄວາມໝໍກໍໄດ້. ໄດ້ຟອກເສື້ອຊື່ໆນີ້ ອັນເສື້ອເລືອດນະ ບໍ່ໄດ້ຟອກໄຕ ບໍ່. ເອີ ບໍ່ມີບ່ອນຟອກເນາະ ໃນຫັ້ນເນາະ. ມີກໍໄດ້ໄປເສື້ອເຂັມຢູ່ວຽງນັ້ນແຫຼະ ໄປຟອກຢູ່ວຽງ ຄັນຊິຟອກ. ຟອກຊິຢ້ານໄປໄວຫັ້ນບໍ່? ດຽວນະ ເອີ ເອີ ສ່ວນຫຼາຍລະໄອ້ຟອກລະແມ່ນ ບາງເທື່ອກໍຟອກກໍດີ ກໍມີ ຢູ່ນຳສຸຂະພາບເນາະ. ຢູ່ນຳສຸຂະພາບ ສຸຂະພາບເພິ່ນເປັນເລີຍ. ເອີ ບາງຄົນກໍມີ ບາງຄົນກໍດີ ເອີ ສອງສາມເທື່ອ. ມື້ແພດສະກະລະມາໄອ້ນັ້ນ ມີຄົນລະໄຂ້ ມີຄົນລະທີ່ເຂົາ ທີ່ເຂົາລະແລ້ວ ຊິວ່າໄອ້ນັ້ນ. ດຽວມາບໍ່ຟັງຄວາມເພິ່ນ ມັນເປັນອັນອ່ອນແຮງແຮງແລ້ວເນາະ. ເປັນ ສຸຂະພາບເຮົາເດ້ ສຸຂະພາບເຮົາເສຍລະ ບໍ່ສົມບູນລະແມ່ນແຮງເຂົ້າທີ່ເຂົ້າ. ເອີ ເອີ ຫຼືບໍ່ເຫັນໄອ້ເຈົ້າຄຸນ ຢູ່ໃນ ເຂົ້າທີ່ເຂົ້າເລີຍລະ ຜູ້ເພິ່ນເປັນຫຼອດຫັ້ນ. ມື້ນີ້ກໍຍັງຫຼາຍຄົນຢູ່ໂຮງໝໍ ໃກ້ຊິແພດລະ ເພິ່ນກໍມື້ວັນເສົາວັນທິດກໍປິດສິດ ກະດຽວຫຳບໍ່ໄດ້ອອກມື້ນີ້ກໍໄດ້ ກະຍັງໄດ້ວ່າແພດຍາມຫ້ອງຫັ້ນ. ເຂົ້າໂຮງໝໍຫຼືເປລ່າ? ໂຮງໝໍຫັ້ນແຫຼະ ໂຮງໝໍເມືອງ ໂຮງໝໍແຂວງຫັ້ນ ໂຮງໝໍປາກຊັນ ໂຮງໝໍແຂວງ. ມາໄດ້ສາມສີ່ມື້ແລ້ວ ຢາກເມືອລະ. ຮູ້ ມາຮອດ ມາລຸກໂທຫາແຊວໆ. ມາລຸກໂທຫາແຊວໆ ມາຮອດແລ້ວ. ຂອບໃຈ ຢູ່ນຳລູກນຳຫຼານ. ຍາຄູມາສົ່ງຫວາມື້ນີ້? ບໍ່ ລົດລູກສາວ ລົດ ລູກສາວມາເນາະ. ລົດບອນ ລົດສອງຄັນ ລົດອີໂອ ລົດບອນ ສອງຄັນລະຈັກຄົນອັນມາ? ສາມຄົນ. ໂອ້ ມາແຕ່ມື້ນັ້ນວ່າລົດກັນເນາະ. ລົດອີບອນລະເອົາມາແຕ່ມື້ຫັ້ນເລີຍ ລົດອີໂອລະເອົາມາມື້ຊືນນັ້ນ. ຫົວນີ້ຈັ່ງ ສັນຍານບໍ່ດີແມ່. ອ່ານຂ່າວຈະໄປເບິ່ງ ມັນຖາມຂ່າວຫາຢູ່ກໍ ຢູ່ເຮືອນກໍຖາມຕໍ່ຍາຄູນະ ຍາຄູກໍວ່າ ຈ້າ 2 ເດືອນ 3 ເດືອນໄດ້ບໍ່ເຄີຍມີຍົກຕົວນີ້. 2 ເດືອນ 3 ເດືອນໄດ້ບໍ່ເຄີຍມີຍົກຕົວນີ້. ຂອບໃຈເດີ. ຂ້ອຍຊິຖິ້ມເຖິງໂທລະສັບໜ່ວຍຫັ້ນຂ້ອຍ ບໍ່ມີແບັດນະ ເມັດແບັດ ສາກບໍ່ຂຶ້ນ. ເຟສຂອງແມ່ຍົກກ່ອນ. ຫຼິ້ນເຟສ. ອັນ ບໍ່ຮູ້ເຮັດອັນນີ້ ບໍ່ຮູ້ເຮັດນຳມັນ ເພິ່ນໂທມາລະຮັບ ວ່າເຮີຮູ້ຮັບໂທແມ່ນບໍ່ຮູ້ເຮັດ. ເຮັດປວກອອກຫຼາຍໆ ຈິ ໃສ່ເສັ້ນໂຕະ. ກະເມືອນຳມັນເມືອປ້າໄມ້ຄຳລອງໄຊ ກະເມືອຮອດ ອຳຮອດປັກດິງກະຈັ່ງວ່າເດີ ມາຕອນຢູ່ລອງໄຊບາດ. ຄືວ່າມັນຈະໄປສົ່ງເລີຍຊັ້ນນະ. ເຮີ້ຍ ລີມາຕ້ອນນະ ເຮີ້ຍ ລີມາຕ້ອນນະ. ແຕ່ວ່າຢ່າຖາມຍາຄູເຈົ້ານີ້ເດ້ ເຮັດປວກບໍ່ອອກແຫຼະກາງວັດນີ້. ໄປເລາະເບິ່ງບໍ່ທັນມີ. ບໍ່ທັນໄດ້ກິນນະ ກະບ້ານກໍບໍ່ທັນໄດ້ກິນນະ. ວ່າປີກາຍອອກເກາະ. ມື້ໄຕບ້ານເຊັນໂຕະ ຊະວ່າເຮັດໜ້າຫ້າງອອກມື້ສະໝາເຂົ້າໂຮງໝໍ. ຢູ່ບ້ານເຂົາເຮັດປວກຫັ້ນ. ເຮັດປວກຫັ້ນແຫຼ້ວ ເຮັດປວກໄກ່ ເຮັດປວກກໍບໍ່ໄດ້ກິນນະຂ້ອຍ ກິນເຊີເພິ່ນວ່າຈະມີທາດເບື່ອຫຼາຍ ບໍ່ໄດ້ກິນ. ເຮັດປວກຊິທາດເບື່ອຫຼາຍເນາະ. ອັນຄົນນອນໂຮງໝໍຫັ້ນ ສະກາວ່າ ສະວ່າເຮັດປວກອອກໄກ່ຊິ ຄັນເຜີກໍມີດິນເຜີດິນມັນຈັ່ງໄດ້ກິນ ຄັນບໍ່ມີດິນເຜີດິນມັນແລ້ວມັນບໍ່ຢາກໄດ້ກິນ ອັນ ບໍ່ກ້າກິນ ບໍ່ກ້າກິນນະ ມັນ ເພິ່ນສີດຢາ ເພິ່ນສີດຢາໃສ່ແລ້ວເຮົາກໍຢ້ານ.